ສະບາຍດີ ສະບາຍດີທ່ານຜູ້ຊົມ ມື້ນີ້ເຮົາຢູ່ທີ່ເປັກປີຍັງ ເຂົ້າມາໃນເມືອງຕາມເຄີຍເນາະ. ຕອນນີ້ກໍເປັນເວລາ 7 ໂມງແລງ ແຕ່ວ່າຕາເວັນຍັງສູງໆ. ມື້ນີ້ເຂົາເຈົ້າມີງານເນາະ ເຮົາເຫັນຄົນຍ່າງຫຼາຍໆ ງານເທດສະການມະໂຫຼານ ສຽງເພງເນາະ. ເປັນມື້ທີ່ເພິ່ນປ່ຽນລະດູເນາະ ເຂົ້າສູ່ລະດູຮ້ອນແລ້ວ. ຈະໄດ້ຍິນສຽງເພງໄປຕາມຈຸດ ຢູ່ຕາມໃນເມືອງ. ຕອນນີ້ກະບາງບ່ອນກະເລີ່ມ ບາງບ່ອນກະຍັງບໍ່ທັນເລີ່ມເນາະ ມັນຍັງຮ້ອນຢູ່. ເຮົາກະຊິໄປຊອກຫາໝູ່ເນາະ ຊອກກິນເຂົ້າພ້ອມ. ກິນເຂົ້າກ່ອນແລ້ວຈັ່ງໄປຫາເລາະ ແຕ່ວ່າຊິຖ່າຍບັນຍາກາດຢູ່ໃນເມືອງໃຫ້ເບິ່ງເນາະ. ຄົນກໍຍັງຍ່າງເລາະລົວເລຍລົວເລຍກັນ ຍັງບໍ່ທັນຫຼາຍປານໃດເນາະ ມັນຍັງຮ້ອນຢູ່. ເລີ່ມມາ ຈັກຊິກິນຫຍັງ ຍັງຄິດຢູ່. ຊອກຫາກິນງ່າຍໆ ຄັນເຂົ້າຮ້ານອາຫານນີ້ຄືຊິເຫິງ. ສັ່ງແຊນວິດ ຄັນມັນມີຢາກປີ້ງໆແບບເມື່ອກີ້ນະ ຄັນລືມຖ່າຍໃຫ້ເບິ່ງ ຈະໄປຈອງໂຕະ ບໍ່ໄຫວດອກ ຄິວເນາະ ຄິວມັນນັ່ງໃກ້ປີ້ງ ແລະ ວັນອາທິດຮ້ານກໍຊິປິດເນາະ. ປີກາຍນີ້ຖືກວັນເສົາ ປີນີ້ຖືກວັນອາທິດ. ໂອ້ຍ ຮ້ອນ ຮ້ອນ ຮ້ອນ. ແຕ່ນີ້ມີຮົ່ມ. ເຂົາເຈົ້າກໍເລີ່ມຕັ້ງແຕ່ 5 ໂມງພຸ້ນແຫຼະເນາະ ແຕ່ເຮົາອອກມາຊ້າແດ່ ເພາະມັນຍັງແດດຮ້ອນຢູ່. ພຸ້ນແຫຼະ ງານເຂົາເຈົ້າກໍຊິຢູ່ຮອດເດິກພຸ້ນແຫຼະເນາະ 11 ໂມງ 12 ໂມງພຸ້ນແຫຼະ. ອາດຊິບໍ່ໄດ້ເບິ່ງ ຊິລອງຖ່າຍເປັນໄລຍະໆໃຫ້ເບິ່ງເນາະ ເພາະວ່າມັນເປັນສຽງເພງຕິດລິຂະສິດ. ໄປທາງນີ້ແມ່ນບໍ່? ຕອນນີ້ມາຮອດບ່ອນເບື້ອງໂບດເນາະ ຢູ່ນີ້ກໍມີຄອນເສີດຄືກັນ ຄືຊິແມ່ນກຳລັງກຽມ ເຫັນຜູ້ຊົມກຽມນັ່ງລໍຖ້າແລ້ວເນາະ. ແຕ່ທາງໜ້າເບື້ອງເຮົານີ້ເປັນໂບດເນາະ. ຕອນນີ້ກຳລັງຊອກຫາໝູ່ ໝູ່ຈັກເພິ່ນຢູ່ທາງໃດ. ຄົນເຂົ້າໄປເບິ່ງໂບດກໍຫຼາຍ ອັນທາງໃນໂບດກໍຫຼາຍໆເນາະ. ຈະເຂົ້າໄປເບິ່ງເດີ ດຽວຖາມສາມີກ່ອນ. ຕອນນີ້ເຮົາຊິພາຍ່າງເຂົ້າໄປຊົມໂບດເນາະ. ຊື່ໂບດເພິ່ນແມ່ນ ດຽວຊອກຊື່ກ່ອນ ຈື່ຍາກໆ. ມີບໍ່ຕອນນີ້? ບໍ່ມີຊື່ເນາະ. ດຽວຊິບອກຊື່ຕາມຫຼັງເນາະ. ຈ່າຍເງິນບໍ່ເດ້ ຫຼືວ່າບໍ່ໄດ້ຈ່າຍ? ມັນເສຍປີ້ເຂົ້າບໍ່ນີ້ນະ? ບໍ່ແນ່ໃຈເນາະ. ຊື່ມັນແມ່ນໂຕນີ້ເນາະ. ໂອເຄ ພາລູກສາວເຂົ້າມາ. ເປັນທາງໃນໂບດເນາະ. ຽວໝູ່ເຮົາແລ້ວເນາະ. ຢູ່ທາງດ້ານຫຼັງເພິ່ນກຳລັງສວດເນາະ. ກໍຊິເປັນປະມານນີ້ເນາະ, ເຮົາກໍຊິເວົ້າດັງຫຼາຍບໍ່ໄດ້ ມີແຕ່ຊິຖ່າຍບັນຍາກາດໃຫ້ເບິ່ງເນາະ. ນີ້ກະເພິ່ນກຳລັງເຮັດບົດເພງສວດເນາະ, ເຮົາກໍບໍ່ແນ່ໃຈ ເຮົາກໍບໍ່ເຄີຍມາໂບດໃນລັກສະນະແບບນີ້ເນາະ, ແຕ່ວ່າເຮົາເຂົ້າມາຖ່າຍໃຫ້ທ່ານຜູ້ຊົມເບິ່ງຊື່ໆເນາະ, ໂບດທາງໃນເພິ່ນເປັນແບບໃດ. ໂອເຄ ເຮົາຊິອອກໄປນອກກ່ອນ. ວ່າອອກມາ KFC ວ່າຊິມາຊອກຊື້ແນວກິນເນາະ. ຄິວຍາວໂພດ ບໍ່ໄຫວ ໄປຮ້ານໃໝ່ກ່ອນບັດນີ້ນະ. ຕອນນີ້ເຮົາຢູ່ທີ່ ຊ່ວງນີ້ເປັນຍາມກິນເຂົ້າເນາະ. ຮ້ານໃດກໍຄົນເຕັມແຫຼະ. ເດ້ ເຂົາເຈົ້າຊື້ແຊນວິດຢູ່ໃສນີ້ນະ? ເຫັນສອງຜົວເມຍນີ້ກິນນີ້. ໄປກິນເຂົ້າລົງເດ້. ເພິ່ນອັດແລ້ວຫວາ? ໃຜອັດ? ເຫັນມັນຕອນເຊົ້າແລ້ວ. ຮ້ານອາຫານນັ້ນເດ້ ເພິ່ນບອກ. ຮ້ານອາຫານຕົວໃດ? ສາວພອນເດ້. ເພິ່ນລາ ເພິ່ນເວົ້າບໍ່? ມື້ນີ້ແມ່ນບຸນມາເບິ່ງຄົນເນາະ ຫຼາຍແທ້ກໍຫຼາຍວ່າ ຢູ່ຂ້າງໃນເຕັມເລີຍ ປູ້ນ. ນີ້ກໍເຂົ້າມາຊື້ອາຫານແລ້ວເນາະ ໄດ້ເຂົ້າຈີ່ ກິນເຂົ້າຈີ່ຜູ້ລະກ້ອນ ກັບນ້ຳເນາະ ເຄື່ອງດື່ມເພິ່ນຢູ່ນີ້. ໄດ້ລະ ເຂົ້າຈີ່ຜູ້ລະກ້ອນ. On mange d'abord, hein. On va manger ton sandwich d'abord. ອັນນີ້ຂອງໃຜນີ້? ຈອງຂອງເຮົາ. Hein, on va manger ton sandwich d'abord. Et c'est pour Coralie. Voilà. C'est pour Sol. ໃສ່ນີ້ກ່ອນ ຢ້ານຖົງປິວ. ໂອ້ຍ Bon, t'en prends, prends ton choix, Paul. Après, on pourra marcher, après manger. Waouh. Bon appétit. Bon appétit. Ouais. Appétit. Ouais, t'as le fromage là. Non, c'est le fromage. ໄດ້ແຊນວິດ. Le fromage. ແຊນວິດທູນາ. Le fromage, pas beurre. ກິນໄດ້. Parce que d'habitude, quand on voit le tam-tam, elle bouge là, fatiguée à la fin. ເດີທຸກຄົນ ອອກມາຢູ່ທີ່ບ່ອນຫຼິ້ນເນາະ ບ່ອນຫຼິ້ນເກມເດັກນ້ອຍ. ແລ້ວລູກໄປເຮັດອັນຕໍ່. Allez, on y va ? On revient jouer après ? ອ້າວ ເຂົາເຈົ້າເດ້. ອໍ ຈັກໜ້ອຍພຸ້ນ ບໍ່ໄດ້ວ່າດຽວນີ້. ເພິ່ນຕາມຜົວຊິມາ ຍັງບໍ່ຮູ້ຈັກ ຍັງບໍ່ຮູ້ວ່າຊິມາຈັກໂມງ. ໂອເຄ ດຽວນີ້ໄວ້ເລີຍ Encore un. Et on revient jouer après. Voilà. Allez, on revient. ໄປ. On y Tout à l'heure, on jouera. On va voir quelqu'un comme spectacle là, ouais. ລອຍໆ ທາງເບື້ອງນີ້ກໍຍັງບໍ່ທັນເລີ່ມເນາະ ໄດ້ໄປຕັ້ງເວທີໄວ້ຖ້າລະ ຍັງເປັນຊົ່ວໂມງກິນເຂົ້າຢູ່ ມີແຕ່ສະເປັກຕາເກີຢູ່. ເວທີມັນກຳລັງເລີ່ມ. ດຽວມານັ່ງຖ້າແລ້ວ ຈອງທີ່ນັ່ງໄວ້ຖ້າ. ພວກຜູ້ເຖົ້າກໍຊິມານັ່ງກຽມຈອງໂຕະຈອງຕັ່ງໄວ້ຖ້າເນາະ. ບໍ່ມີຫຍັງຕິທາງເບື້ອງນີ້. ປັອບຊອງນາງນີ້ລາວຢາກເບິ່ງຣັອກ. ຂ້ອຍຢາກເບິ່ງວ່າມີ ຄົງມີຕິກນ້ອຍນະ ມັນຈະຊິເພງຕິກນ້ອຍ. ທຸກຄົນ ຕອນນີ້ກໍເປັນເວລາ 10 ໂມງແລ້ວເນາະ ອາດຈະບໍ່ໄດ້ຫຼາຍເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ ແຕ່ວ່າກະໄດ້ປະມານສ່ຳນີ້ແຫຼະເນາະ. ຕອນນີ້ກໍເປັນເວລາ 10 ໂມງກາງຄືນແລ້ວ ເຮົາບໍ່ສາມາດຖ່າຍໃຫ້ເບິ່ງໄດ້ຫຼາຍ ຍ້ອນວ່າມັນຕິດສຽງເພງເນາະ. ແຕ່ວ່ານີ້ກໍເປັນບຸນ La Fête de la Musique ເນາະ ເປັນບຸນເພງ ບຸນມະໂຫລານເພງຂອງທາງຝຣັ່ງເພິ່ນ ທາງຢູໂຣບເພິ່ນເນາະ. ບໍ່ແນ່ວ່າໃຈປະເທດອື່ນເພິ່ນເຮັດບໍ່ ແຕ່ວ່າມື້ນີ້ທົ່ວຝຣັ່ງເພິ່ນເຮັດເນາະ ທຸກໆບ່ອນເລີຍ. ແຕ່ຕອນນີ້ເຮົາມາຢູ່ທີ່ຕົວເມືອງເນາະ ເພິ່ນກໍຊິມີຄົນຫຼາຍແດ່ ຖ້າວ່າເປັນເມືອງນ້ອຍກໍຊິເຮັດ ເພິ່ນກໍຈັດນ້ອຍໆເນາະ. ຈັ່ງໃດກໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີເນາະ. ຝາກຕິດຕາມຊົມຊ່ອງຂອງເຮົາແດ່ເນາະ ນູນູສາວລາວຝຣັ່ງເສດໃຕ້. ພົບກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ.